ແຂວງຜົ້ງສາລີປະກາດແຕ່ງຕັ້ງຮອງປະທານ ແລະ ຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງ. ຕອນແລງຂອງວັນທີ 7 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຊັ້ນ 5 ຕຶກສຳນັກງານອົງການປົກຄອງແຂວງຜົ້ງສາລີ ໄດ້ຈັດພິທີປະກາດແຕ່ງຕັ້ງປະທານ ແລະ ກຳມະການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງສະຫາຍ ພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ ຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ເຂົ້າຮ່ວມມີສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ ເລຂາພັກແຂວງ, ເຈົ້າແຂວງແຂວງຜົ້ງສາລີ, ປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຂັ້ນແຂວງ, ມີກຳມະການປະຈຳພັກແຂວງ, ກຳມະການພັກແຂວງ, ຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຈາກຂັ້ນສູນກາງ, ຂັ້ນແຂວງ, ພະແນກການ, ອົງການອົງຄະແຂວງ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ໄດ້ຂຶ້ນລາຍງານໂດຍສັງເຂບການຈັດຕັ້ງປະຕິບັດວຽກງານປ້ອງກັນຊາດປ້ອງກັນຄວາມສະຫງົບແຂວງຜົ້ງສາລີ ປະຈຳປີ 2024 ແລະ ທິດທາງປີ 2025. ຈາກນັ້ນ ສະຫາຍ ພົນຈັດຕະວາ ທອງບຸນ ຄຸນລະພິດ ຕາງໜ້າຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 401/ຄລສພ ລົງວັນທີ 7 ມີນາ 2025 ວ່າດ້ວຍການແຕ່ງຕັ້ງຮອງປະທານ ແລະ ຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງຜົ້ງສາລີ. ໃນນີ້ໄດ້ຕົກລົງແຕ່ງຕັ້ງສະຫາຍ ປອ ໄຊນະຄອນ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງຜົ້ງສາລີ ເປັນຮອງປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງຜົ້ງສາລີ, ສະຫາຍ ພັນໂທ ຫຸມແພງ ຄຸນສະນີອຳໄພ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງ ເປັນກຳມະການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງຜົ້ງສາລີ. ໂອກາດນີ້ ສະຫາຍ ພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ ຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ເນັ້ນໜັກໃຫ້ຄະນະນຳຂັ້ນແຂວງ ຕ້ອງກຳນົດເອົາວຽກງານປ້ອງກັນຊາດປ້ອງກັນຄວາມສະຫງົບເປັນແຜນນະໂຍບາຍຈັດຕັ້ງປະຕິບັດ ໃຫ້ແຂວງຕົນມີການຮັບປະກັນຄວາມສະຫງົບດີ. ຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບເປັນໃຈກາງຜັນຂະຫຍາຍແນວທາງປ້ອງກັນຊາດປ້ອງກັນຄວາມສະຫງົບຂອງພັກໃຫ້ເລິກເຊິ່ງ, ກວ້າງຂວາງ ແລະ ທົ່ວເຖິງຮາກຖານປະຊາຊົນ ໃຫ້ຮັບຮູ້ເຂົ້າໃຈ ແລະ ມີສ່ວນຮ່ວມຂອງໝົດທຸກຄົນ. ລົງເລິກຈັດຕັ້ງຜັນຂະຫຍາຍນະໂຍບາຍປ້ອງກັນຊາດປ້ອງກັນຄວາມສະຫງົບ, ສືບຕໍ່ປັບປຸງກຳລັງປ້ອງກັນຊາດປ້ອງກັນຄວາມສະຫງົບຂອງແຂວງທັງດ້ານຈຳນວນ ແລະ ຄຸນນະພາບ ທີ່ແຫຼມຄົມດ້ານວິຊາສະເພາະ, ມີຄວາມຮັບຜິດຊອບສູງ, ມີຄວາມຮູ້ຄວາມສາມາດ, ໂປ່ງໃສສັດຊື່, ພ້ອມທັງປັບປຸງກົງຈັກອົງການປົກຄອງແຕ່ລະຂັ້ນ ໃຫ້ຕິດພັນກັບການເຮັດວຽກງານປ້ອງກັນຊາດປ້ອງກັນຄວາມສະຫງົບຢູ່ຮາກຖານໃຫ້ເຂັ້ມແຂງ, ແກ້ໄຂປາກົດການຫຍໍ້ທໍ້ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ, ໂດຍສະເພາະແມ່ນການແກ້ໄຂບັນຫາຢາເສບຕິດ, ປັບປຸງກົມກອງໃຫ້ມີການເຮັດພະລາທິການກັບທີ່ ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບໃຫ້ພຽງພໍ, ບໍ່ສວຍໃຊ້ໜ້າທີ່ແອບແຝງໃນທາງທີ່ຜິດກົດໝາຍ, ເອົາໃຈໃສ່ພົວພັນຮ່ວມມືກັບຕ່າງປະເທດ, ເພື່ອນມິດປະເທດໃກ້ຄຽງ, ຍາດແຍ່ງການຊ່ວຍເຫຼືອເຂົ້າພັດທະນາກຳລັງຂອງຕົນ, ເອົາໃຈໃສ່ຄຸ້ມຄອງຄົນເຂົ້າອອກເມືອງໃຫ້ມີຄວາມສະຫງົບປອດໄພດີ, ແກ້ໄຂໃຫ້ຖືກຕາມລະບຽບກົດໝາຍ. ນອກນີ້ຕ້ອງໄດ້ສ້າງຂະບວນການປ້ອງກັນຊາດປ້ອງກັນຄວາມສະຫງົບດີ ເພື່ອຕ້ອນຮັບກອງປະຊຸມອົງຄະນະພັກແຂວງ ແລະ ສູນກາງພັກ ໃຫ້ເປັນກຳລັງແຮງ ແລະ ຟົດຟື້ນ.